ສະບາຍດີນັກຮຽນທຸກຄົນເນາະ. ມື້ນີ້ອາຈານຈະມາສອນເລື່ອງການຕັ້ງອີເມວເນາະ ຫຼືວ່າການສ້າງໄອດີ ກໍວ່າແມ່ນເນາະ ຕົວນີ້ເນາະ. ກ່ອນອື່ນໝົດເຮົາຕ້ອງຕໍ່ອິນເຕີເນັດກ່ອນເນາະ. ໃຊ້ອິນເຕີເນັດ ອາຈານໃຊ້ຂອງ ETL Wi-Fi ເນາະ. ອັນນີ້ອາຈານຕັ້ງເປັນແພັກເກັດ. ຫຼັງຈາກຕໍ່ອິນເຕີເນັດແລ້ວ ໃຫ້ເຂົ້າໄປທີ່ເວັບບຣາວເຊີເນາະ. ເວັບບຣາວເຊີກໍຄືວ່າ Google Chrome ຫຼືວ່າ Firefox ຫຼືວ່າ Baidu ພວກນີ້ເອີ້ນວ່າເວັບບຣາວເຊີເນາະ. ເຂົ້າໄປເລີຍ. ຫຼັງຈາກນັ້ນ ໃຫ້ຕີຄຳວ່າ Gmail ເນາະ. ອາຈານຕັ້ງເມວຕົວນີ້ເປັນຂອງ Gmail ເດີ. ເມວມັນຈະມີຫຼາຍນາມສະກຸນ, ມັນຈະເປັນເມວ Hotmail Yahoo ເນາະ, ຈະເປັນຫຼາຍຢ່າງ. ແຕ່ວ່າທີນີ້ເຮົາຕ້ອງເລືອກໃຊ້ອີເມວ ເພາະວ່າ Gmail ນີ້ມັນເປັນຂອງການບໍລິການຂອງ Google ເນາະ. ໂອເຄ ຫຼັງຈາກເຮົາຕີ Gmail ເສັດແລ້ວ ກົດ Enter ເຂົ້າໄປເລີຍ. ໂອເຄ ຕົວນີ້ເປັນເມວທີ່ ມັນເປັນຕົວທີ່ວ່າ ໜ້າຕາທີ່ວ່າອາຈານເຄີຍເຂົ້າເນາະ, ເມວອາຈານຄ້າງຢູ່ນີ້, ແຕ່ວ່າຖ້າຂອງຜູ້ໃດເຂົ້າມາໃໝ່ ມັນຈະບໍ່ມີໜ້ານີ້ນະ, ຈະເປັນກ້າຍໜ້າຕາຄ່ອຍວ່າ Set up ເນາະ. ແຕ່ວ່າທີນີ້ ຄັນຖ້າຜູ້ໃດເຄີຍເຂົ້າແລ້ວ ກະບໍ່ເປັນຫຍັງ, ໃຫ້ເຂົ້າມາທີ່ Use other account ເນາະ, ໃຫ້ຄລິກໄປທີ່ນີ້ເລີຍ. ໃນທີ່ນີ້ເຮົາຈະມີ ມັນໃຫ້ປ້ອນອີເມວເຂົ້າໄປ, ແຕ່ວ່າໃຫ້ພວກນ້ອງຕິກມາທີ່ More option ເນາະ, ຄລິກທີ່ More option ມັນຈະມີຄຳວ່າ Create account ເນາະ, Create account ໝາຍຄວາມວ່າສ້າງອີເມວໃໝ່ເນາະ, ໃຫ້ຄລິກໄປ Create account ເລີຍ. ສ່ວນທີ່ວ່າພວກນ້ອງເຫັນນີ້ຈະເປັນພວກທີ່ວ່າອີເມວ ຫຼືວ່າໂຟນ ໝາຍຄວາມວ່າເປັນເມວທີ່ເຮົາມີຢູ່ແລ້ວ ປ້ອນເຂົ້າເລີຍເນາະ, ແຕ່ວ່າໃນກໍລະນີນີ້ຍັງບໍ່ທັນມີອີເມວເທື່ອ, ໝາຍຄວາມວ່າສ້າງເມວ ຕັ້ງເມວໃໝ່ເນາະ. ໂອເຄ ຕິກໄປທີ່ Create account ເລີຍ. ອັນສ່ວນນີ້ລົບອອກເນາະ, ບໍ່ມີບັນຫານີ້ ກົດອອກໂລດ. ໂອເຄ ໃນນີ້ໃຫ້ພວກນ້ອງ ມັນຈະມີຟອມສະໝັກເນາະ, ນີ້ ໃຫ້ເປັນໜ້າຟອມ Create your Google account ກໍວ່າແມ່ນເນາະ. Name ແລ້ວກໍ Last name, ຕົວນີ້ Name ແມ່ນຊື່ Last name ແມ່ນນາມສະກຸນເນາະ. ໂອເຄ ໃຫ້ຕີຕົວຢ່າງວ່າອາຈານຊິຕັ້ງຊື່ໃດກໍໄດ້ ຕົວຢ່າງເນາະ, ອາຈານຈະຕັ້ງຊື່ວ່າ class ຮ້ອງຊະ class 19 class ເນາະ, ເອົາ class 19 A ເນາະ. ນາມສະກຸນ ອາຈານຈະໃຊ້ຊື່ວ່າຈັ່ງໃດກໍໄດ້ເນາະ, ນາມສະກຸນນີ້ແມ່ນໃສ່ PTC ລາວ 19 A ເນາະ. ບັດນີ້ຕໍ່ມາ ຕົວນີ້ເປັນຊື່ອີເມວທີ່ເຮົາຕ້ອງການຕັ້ງ, ໝາຍຄວາມວ່າເຮົາຕ້ອງການຊື່ຕັ້ງເມວແບບໃດ ແມ່ນເຮົາພິມໃສ່ເນາະ, ແລ້ວແຕ່ວ່າເຮົາຊິຕັ້ງແບບໃດກໍເລືອກຕາມໃຈໂລດເນາະ, ມັກຕັ້ງແບບໃດ. ໃນນີ້ເຮົາຕັ້ງອີເມວ ຕັ້ງຊື່ວ່າ ອາຈານຊິຕັ້ງຊື່ວ່າ class 19 A ເນາະ, class 19 A ເນາະ. ເອົາເບິ່ງ ໂອເຄ ໝາຍຄວາມວ່າກໍລະນີທີ່ເຮົາຕັ້ງຊື່ວ່າ class 19 A ມັນສັ້ນເກີນໄປ, ໝາຍຄວາມວ່າມັນໃຫ້ໃສ່ອີກຕື່ມໂຕໜຶ່ງເນາະ. ອາຈານໃສ່ 19 A PTC ໂອເຄເນາະ. ຄັນຖ້າວ່າມັນໝາຍແດງຄືເມື່ອກີ້ ມັນຈະບໍ່ຜ່ານ, ຄວາມໝາຍມັນຈະບໍ່ຜ່ານເນາະ, ເຫັນບໍ່? ມັນຈະບໍ່ຜ່ານ. ຄັນຊັ້ນແລ້ວເຮົາຕ້ອງຕັ້ງຊື່ໃຫ້ມັນໃໝ່, ເພີ່ມຕົວອັກສອນລົງໄປ ຕົວເລັກກໍໄດ້ເນາະ, ຕັ້ງ PTC ໂອເຄ. ລອງຄລິກມາບ່ອນໃສ່ລະຫັດເບິ່ງ ປຶບ ໂອເຄ ອັນນີ້ມັນບໍ່ໝາຍແດງແລ້ວ ໝາຍຄວາມວ່າຜ່ານເນາະ. ໂອເຄ ຕໍ່ໄປ ສ້າງລະຫັດ ຫຼືວ່າ password ໃຫ້ຕີໃສ່ຄົບຮອບ ມັນຮອດແປດໂຕເນາະ. ອັນນີ້ມີຫຍັງມັນນີ້ ຕໍ່ກ່ອນ ຮອດແປດໂຕເນາະ. ຕາມໃຈໂລດ. ໂອເຄ ເຫັນບໍ່? ກໍລະນີທີ່ວ່າມັນຜ່ານ ມັນຈະເປັນສີຂຽວ. ຖ້າວ່າເຮົາໃສ່ຕົວເລກບໍ່ ແບບຕົວຢ່າງ ລົບອອກຕົວໜຶ່ງເນາະ ລົບອອກປຶບ ເປັນສີແດງຈັ່ງຊີ້ ກໍໝາຍວ່າມັນຈະບໍ່ໃຫ້ຜ່ານລະຫັດ ໝາຍຄວາມວ່າສັ້ນເກີນໄປເນາະ ມັນຢ່າງໜ້ອຍຕ້ອງແມ່ນແປດໂຕຂຶ້ນໄປ. ຄັນຊັ້ນເຮົາຕ້ອງໃສ່ໃຫ້ມັນຄົບແປດໂຕເນາະ ໃສ່ຕົວອັກສອນປະສົມຕົວເລກກໍໄດ້ເນາະ. ໂອເຄ ປຶບ ຈັ່ງຊີ້ມັນກໍຜ່ານເນາະ. ໂອເຄ ຕົວນີ້ມັນຄອນເຟີມ ໝາຍຄວາມວ່າໃສ່ລະຫັດອີກຄັ້ງໜຶ່ງ ລະຫັດເກົ່າທີ່ເຮົາປ້ອນຢູ່ເທິງນີ້ເນາະ. ຕໍ່ໄປ ວັນເດືອນປີເກີດ ວັນເດືອນປີເກີດ ກໍໃສ່ເປັນທີເດືອນ 1 ອໍ ບໍ່ແມ່ນກັນບໍ? ລອງອີກຄັ້ງໜຶ່ງ ເມື່ອກີ້ລະຫັດບໍ່ແມ່ນກັນເນາະ ມັນອອກມາສີແດງອອກມາ ເດືອນ 1 ວັນທີ 1 ປີ 2001 ເນາະ ຕົວຢ່າງ ໃສ່ຕົວໃດກໍໄດ້ເນາະ ຫຼືວ່າໃສ່ຕາມວັນເກີດຕົວເອງກໍໄດ້ເດີ. ບັດນີ້ ເຈນເດີ ໝາຍຄວາມວ່າເປັນ ມັນຈະໃຫ້ເລືອກວ່າເພດຍິງ ຫຼື ເພດຊາຍເນາະ ອາຈານຈະເລືອກເປັນຜູ້ຊາຍຊະ ຟີເມວເປັນຜູ້ຍິງ ເມວເປັນຜູ້ຊາຍເນາະ ເມວກໍໄດ້. ໂອເຄ ຕໍ່ໄປ ຕົວນີ້ມັນໃຫ້ໃສ່ເບີໂທລະສັບເນາະ ເບີໂທລະສັບ ເອົາໃສ່ເບີໃດກໍໄດ້ ຕົວຢ່າງໃສ່ເບີອາຈານເບິ່ງເນາະ 205-657-5330 ເນາະ. ຫຼັງຈາກນັ້ນ ຕົວນີ້ແມ່ນ your current mail ຫຼືວ່າ email address ໝາຍຄວາມວ່າ ມັນຈະໃຫ້ໃສ່ຄຳວ່າອີເມວທີ່ວ່າມັນມີຢູ່ແລ້ວເນາະ ເປັນເມວທີ່ວ່າເຂົາເຈົ້າເຄີຍສ້າງມາແລ້ວ ຫຼືເມວຂອງໝູ່ທີ່ສ້າງມາແລ້ວຫັ້ນເນາະ. ຕົວຢ່າງວ່າອາຈານມີເມວອັນໜຶ່ງແລ້ວທີ່ສ້າງມາແລ້ວ ເມວອາຈານ ແຕ່ວ່າອາຈານຢາກສ້າງໃໝ່ ໝາຍຄວາມວ່າບໍ່ນີ້ເອົາເມວຄົນອື່ນມາຢືນຢັນເນາະ ເອົາເມວຄົນອື່ນມາຢືນຢັນໃສ່ ເພື່ອໃຫ້ສ້າງເມວຕໍ່ໄປໄດ້. ໃນທີ່ນີ້ອາຈານຈະໃສ່ເມວອາຈານທີ່ມີຢູ່ແລ້ວໃສ່ເນາະ ເມວອາຈານເປັນເມວຕົວນີ້ເນາະ. ໂອເຄ ຫຼັງຈາກນັ້ນເລືອກວ່າປະເພດ ໂລເຄຊັນ ອາຈານມັນມາເລືອກລາວເນາະ ເປັນລາວ ມັນຈະເລືອກໂອໂຕ້ເລີຍ ລາວ. ໂອເຄ ເມື່ອປະກອບສຳເລັດແລ້ວເນາະ ລອງ next step ເບິ່ງ ຄລິກ next step ປຶບເນາະ. ໃນທີ່ນີ້ເຮົາເລື່ອນລົງມາເລີຍ. ໂອເຄ ເຮົາບໍ່ເຮັດຫຍັງເລີຍເນາະ ມີແຕ່ວ່າ agree ເຫັນດີເນາະ I agree ມາເຫັນດີເຫັນພ້ອມ ຄລິກປຶບ. ໂອເຄ ຫຼັງຈາກນັ້ນມາຮອດທີ່ນີ້ເນາະ welcome ເນາະ welcome your new email address ອີເມວຄື class19aptc@gmail.com ເນາະ. ໝາຍຄວາມວ່າມັນຈະມີປຸ່ມຢູ່ນີ້ມາ ໃຫ້ຄລິກໃສ່ຄຳວ່າ continue to Gmail ເນາະ. ເອົາຄລິກເລີຍ ເຂົ້າໄປ Gmail ເລີຍ ປຶບ. ໂອເຄ ມັນຈະໂຫຼດເຂົ້າໄປໃນອີເມວເຮົາເລີຍເນາະ. ມັນໂຊຊີ້ຂຶ້ນມາ ມັນສະບາຍດີ ອີເມວເຮົາເນາະ ແຕ່ວ່າເຮົາບໍ່ຈຳເປັນເບິ່ງມັນກໍໄດ້ ເປັນແນະນຳວິທີການໃຊ້ຊື່ໆ ໃຫ້ພວກນ້ອງກົດອອກເລີຍ ບໍ່ເປັນຫຍັງ ກົດອອກເລີຍ ປຶບ. ໂອເຄ ຢູ່ສັງເກດອິນບັອກ ມັນຈະມີຄຳວ່າໜຶ່ງເນາະ ອິນບັອກໝາຍຄວາມວ່າມີຂໍ້ຄວາມເຂົ້າ ໃນກ່ອງເຮົາມີໜຶ່ງຂໍ້ຄວາມເນາະ. ລອງຄລິກເບິ່ງກໍໄດ້ ແມ່ນວ່າອີເມວທີ່ວ່າມັນຢືນຢັນຈາກ Google ຂອງແອັກເຄົາເຮົາເອງເນາະ. Hi class 19A ແມ່ນວ່າສະບາຍດີ ຊື່ເຮົາຕັ້ງໄປຫັ້ນເນາະ. ມາຮອດນີ້ມາຖືວ່າສຳເລັດເນາະ ສຳເລັດຮູບແບບການສ້າງອີເມວເນາະ. ສົມມຸດວ່າເຮົາຕ້ອງການເຂົ້າໃໝ່ເບາະ ຫຼືວ່າຕ້ອງການຈະລັອກເອົາແລ້ວເຂົ້າໄປໃໝ່ເບິ່ງກ່ອນເບາະ ຫຼືວ່າມັນຊິຜ່ານບໍ່ເມວຕົວນີ້ເນາະ. ໃຫ້ພວກເຮົາລອງລັອກເອົາເຂົ້າເບິ່ງກ່ອນ ຕົວຢ່າງ ເອົາຄລິກມາທີ່ນີ້ ຄລິກປຶບເນາະ ລັອກເອົາ ໄຊເອົາເນາະ ເອີ້ນວ່າໄຊເອົາ ໄຊເອົາປຶບ ໂອເຄ ມັນຈະອອກຈາກລະບົບເລີຍ ເຫັນບໍ່? ອອກຈາກລະບົບເລີຍ. ຫຼັງຈາກນັ້ນລອງຄລິກເຂົ້າໄປໃໝ່ເບິ່ງ ມັນຈະຄ້າງຢູ່ນີ້ເນາະ ເມວທີ່ເຮົາຕັ້ງເມື່ອກີ້ນີ້ class 19APTC ນີ້ເນາະ. ເຮົາລອງຄລິກເຂົ້າໄປໃໝ່ອີກຄັ້ງໜຶ່ງເບິ່ງວ່າຊິຜ່ານບໍ່. ຄລິກປຶບເນາະ ບ່ອນນີ້ມັນຈະໃຫ້ໃສ່ລະຫັດອີເມວທີ່ເຮົາຕັ້ງເມື່ອກີ້ເນາະ. ຕີໃສ່ແລ້ວ next ເນຍ ມັນຈະກັບຄືນມາອິນບັອກເຮົາອີກຄັ້ງໜຶ່ງເນາະ. ຖືວ່າເມວນີ້ໃຊ້ໄດ້ແລ້ວ. ຕໍ່ໄປ ບັດນີ້ເປັນວິທີການ ເມື່ອເຮົາສ້າງແລ້ວເນາະ ສ້າງສຳເລັດແລ້ວ ແອັກເຄົາອີເມວເຂົ້າໄດ້ທົດລອງຮຽບຮ້ອຍແລ້ວ. ຕໍ່ໄປຈະເປັນການສົ່ງອີເມວເນາະ ສົ່ງອີເມວ ຫຼືວ່າແອັດແທັດໄຟລ໌ ຈະເປັນຮູບບໍ ຫຼືວ່າຈະເປັນເອກະສານເພື່ອສົ່ງໃຫ້ຄົນອື່ນເນາະ ຄົນອື່ນຕໍ່ໄປທີ່ວ່າຕ້ອງການສົ່ງເນາະ ສົ່ງອີເມວ ສົ່ງຮູບພາບ. ວິທີສົ່ງ ວິທີຂຽນແມ່ນໃຫ້ຄລິກມາທີ່ຄອມໂພສເນາະ ຄອມໂພສ ຄອມໂພສຄືຕົວນີ້ ຄອມໂພສເນາະ ຄລິກເລີຍ ຄລິກເຂົ້າມາທີ່ຄອມໂພສນີ້ ຄລິກປຶບ ມັນຈະມີໃຫ້ຂຽນຄຳວ່າ to to ໝາຍວ່າ to ເຖິງອີເມວຂອງປາຍທາງ ຂອງໝູ່ ຂອງຄູ່ ຂອງເພື່ອນຮ່ວມງານ ຂອງຜູ້ໃດກໍໄດ້ເນາະ to ອາຈານຊິສົ່ງຫາອີເມວອາຈານເບິ່ງເນາະ VONG ອີເມວອາຈານເນາະ ອາຈານສົ່ງເບິ່ງ. Subject ນີ້ອາຈານຊິຂຽນວ່າ ຂຽນເປັນພາສາລາວກໍໄດ້ເນາະ ຕົວໃດກໍໄດ້. Subject ນີ້ສະບາຍດີ. ສ່ວນບ່ອນລະຫວ່າງກາງນີ້ແມ່ນເນື້ອຫາທີ່ເຮົາຂຽນຂໍ້ຄວາມໃສ່ ຄ້າຍໆກັບຈົດໝາຍເນາະ. ສະບາຍດີ ເວົ້າຕົວຢ່າງວ່າ ສະບາຍດີຊາວໂລກເນາະ ຕົວຢ່າງ ຂຽນວ່າສະບາຍດີ ເນື້ອຫາຕ່າງໆ ເຮົາວ່າສະບາຍດີຊາວໂລກ. ເມື່ອເຮົາຂຽນຂໍ້ຄວາມເນື້ອຫາແລ້ວແລ້ວ ຂຽນອີເມວປາຍທາງແລ້ວເນາະ ແລ້ວກໍຂຽນຫົວຂໍ້ຂອງອີເມວເຮົາ ແລ້ວກໍຕໍ່ໄປເປັນເນື້ອໃນຄວາມສະບາຍດີ ທັກທາຍກັນເນາະ ຝາກຂໍ້ຄວາມໄປ. ເຮົາຂຽນແລ້ວແລ້ວ ຕໍ່ໄປແມ່ນການແອັດແທັດໄຟລ໌ເນາະ. ເຮົາຂຽນສະບາຍແລ້ວ ຕ້ອງການສົ່ງເອກະສານ ຫຼືວ່າຮູບພາບກໍໄດ້ເນາະ ເປັນໄຟລ໌ Word ບໍ ໄຟລ໌ Excel ບໍເນາະ ແມ່ນໃຫ້ເຂົ້າມາທີ່ແອັດແທັດໄຟລ໌ເນາະ. ແອັດແທັດໄຟລ໌ເປັນກາກິບນີ້ເນາະ ເຂົ້າມາທີ່ແອັດແທັດໄຟລ໌ ຄລິກໄປເລີຍ ແອັດແທັດໄຟລ໌. ມັນຈະໂຊໜ້າຕານີ້ຂຶ້ນມາໃຫ້ເຮົາເລືອກເນາະ ເປັນຢູ່ໃນ My Computer ເຮົາແຫຼະເນາະ. ມັນຈະມີຊ່ອງຢູ່ຊ່ອງ D ຊ່ອງ C ແລ້ວແຕ່ ແຕ່ທີ່ອາຈານຊິລອງເອົາໄຟລ໌ໄດ້ໄຟລ໌ໜຶ່ງເປັນໄຟລ໌ Office Word ເນາະ. ນີ້ ອາຈານຊິເລືອກເປັນໄຟລ໌ Word ຫຼືວ່າຊິເອົາຮູບພາບກໍໄດ້ເນາະ. ເອົາໄຟລ໌ Word ປຶບ ຄລິກ ເຫັນບໍ່ ມັນຈະໂຫຼດແລ້ວ. ໂອເຄ ຫຼັງຈາກວ່າເຮົາແອັດແທັດໄຟລ໌ແລ້ວ ມັນໂຫຼດແລ້ວປຶບແລ້ວ ແມ່ນໃຫ້ສົ່ງເລີຍເນາະ ສົ່ງ Send Mail ສົ່ງໄປເລີຍ ຄລິກ Send. ໂອເຄ ແລ້ວມັນຂຽນວ່າ Your message has been sent ເນາະ ໝາຍວ່າສົ່ງໄປແລ້ວ. ຄັນຖ້າບໍ່ແນ່ໃຈ ເຮົາກໍມາເບິ່ງຢູ່ວ່າຕົວ Sent Mail ນີ້ວ່າເມວສົ່ງໄປແທ້ແລ້ວບໍ່ເນາະ. Inbox ນີ້ແມ່ນເມວເຂົ້າມາ Sent Mail ນີ້ແມ່ນເຮົາສົ່ງໄປເນາະ. ຕົວຢ່າງ ລອງຄລິກເບິ່ງ ປຶບ ເຫັນບໍ່ ເຮົາຈະເຫັນຂຽນວ່າ To ວົງ X2 ນີ້ ຊື່ວ່າສະບາຍດີ ເນື້ອໃນແມ່ນສະບາຍດີຊາວໂລກ. ແລ້ວສັງເກດວ່າມັນຈະມີຕົວແອັດແທັດໄຟລ໌ນີ້ເຂົ້າມາຕົວໜຶ່ງເນາະ ທີ່ເຮົາແທັດໄຟລ໌ໄປ ລອງຄລິກເບິ່ງກໍໄດ້ ຕົວກິບນີ້ ຄລິກເບິ່ງ ເຫັນບໍ່ ເປັນໄຟລ໌ທີ່ອາຈານແອັດແທັດເຂົ້າໄປ ເພື່ອຈະສົ່ງຫາເນາະ. ມາຮອດນີ້ກໍຖືວ່າການສ້າງອີເມວ ແລ້ວກະການສົ່ງອີເມວຖືວ່າສຳເລັດເນາະ ພ້ອມທັງການແນບໄຟລ໌ ບໍ່ວ່າຈະເປັນຮູບເນາະ ຫຼືເປັນເອກະສານຕົວໃດກໍໄດ້ເນາະ. ແມ່ນເຮົາເຮັດແບບຕາມທີ່ຄລິບນີ້ທີ່ອາຈານສ້າງຂຶ້ນນີ້ເນາະ. ກໍຄືຊິມີແຕ່ເທົ່ານີ້ແຫຼະ ໃນການສ້າງອີເມວ ແລ້ວກະສົ່ງໄຟລ໌ຂໍ້ຄວາມເປັນຮູບພາບເອກະສານເນາະ. ໂອເຄ ຂໍຂອບໃຈສຳລັບການຮັບຟັງ.